ຕົນຍາດໂຍມເຮົາ ຜູ້ຍາຜູ້ຍິງເຮົານຳນຳພາເດີ ເອົາລະເລີຍ ເອົາເລີຍ ເຮົາເດີນຂະບວນອອກໄປເລີຍເນາະ. We're in Nong Khiaw local village. It's about 10 in the morning. ເອົາເລີຍ ຂະບວນເຮົາມາເລີຍ ເລີຍ ເລີຍ ເລີຍ. ເອົາ ກໍຖືວ່າປັດຈຸບັນນີ້ ຂະບວນແຫ່ຜ້າປ່າຂອງພວກເຮົາ ສ່ວນໃຫຍ່ຈະສະຖານທີ່ທີ່ເຮົາຕັ້ງຕົວໄວ້ແລ້ວເນາະ ສະນັ້ນເວລາອອກໄປຫາໂຍມ ຜູ້ທີ່ Nong Khiaw, Lao, in the middle of the most majestic mountains you will ever see. It is magical. I just literally woke up, picked up my scooter, and stumbled upon this. ອັນນີ້ແມ່ນຂະບວນແຫ່ກະຖິນມະຫາສາມັກຄີເນາະ ພໍ່ບ້ານສົມບູນ ຊຶ່ງເປັນເຈົ້າພາບເຈົ້າສັດທາໂດຍພະຜູ້ໃຫຍ່ຂອງວັດໂພໄຊຈີ ຢູ່ປະເທດຝຣັ່ງລາວ ເພິ່ນໄດ້ເປັນຜູ້ເຈົ້າສັດທາກະຖິນ ໄດ້ນຳການຮ່ວມກັນ ອອກຕົນຍາດໂຍມ ຂອງບ້ານສົມບູນ ແລະ ຍາດພີ່ນ້ອງ ຂອງບັນດາເຈົ້າສັດທາ. Hello. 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 They were passing out candy for the kids. Walking through the town. Very beautiful. We're actually booking a riverboat ride today to Muang Ngoi, which is a 1 hour and a half up the river. It's supposed to be a beautiful area, a lot of villages. Trying to get to the front. There they are, jumping out for the candy. Right in the heart of it. Beautiful small town. Doesn't get any more real than this. Real. ທີ່ໄປຂະບວນແຫ່ກໍມີແນ່ເນາະ. ເອົາ ເກັບພາບຢ່າງງາມເນາະ ຊ້າໆ ກໍໄດ້ເກັບພາບຢ່າງງາມ. ກະວ່າແລ້ວ ຂະບວນຊ້າໆ ແລ້ວເນາະ ເຮົາບໍ່ແມ່ນເຮົາຊິໄປໃຫ້ ອັນນີ້ເຮົາມັນມາແຫ່ກອງກະຖິນຜ້າປ່າສາມັກຄີເນາະ. ເຈົ້າໄດ້ແກ່ໄດ້ກວ່ານັ້ນເນາະ ພະຍາຍາມຊ້າໆ ໜ້ອຍໜຶ່ງ ໄວຫຼາຍກໍບັນດາອອກຕົນແນວນີ້ເນາະ ຄືເຮົາຟ້າວມາໃຫ້ກໍບໍ່ໄດ້ເນາະ. ເອົາ ດຽວນີ້ກໍເຮັດເອົາຕົນນຳກັນເດີບັນດາເຖົ້າແກ່ ໃນສາຍຂອງເຮົາ. ສະນັ້ນ ໃນເນື່ອງໃນໂອກາດງານບຸນກະຖິນສາມັກຄີຄັ້ງນີ້ ຂ້າພະເຈົ້າກໍຂໍຄັ້ງນີ້ເນາະ. ຢູ່ທາງໃຕ້ນີ້ກໍບັນດາ ກໍມີການຟ້ອນ ການຂັບລຳທຳເພງ ຮ້ອງເພງ ອ່ານທຸກຄຳ ທຸກວ່າໜັງສື ເປັນຂະຍາກ ເປັນຂະບວນຟົດຟື້ນເນາະ. ໃນນີ້ກໍມີບັນດາແຂກຊາວຕ່າງປະເທດ ເພິ່ນກໍໄດ້ມາຮ່ວມອະນຸໂມທະນາ ມີນ້ຳຈິດນ້ຳໃຈ ຊ່ອຍປະກອບສ່ວນອະນຸໂມທະນາທານບຸນມະຫາກະຖິນຂອງພວກເຮົາໃນຄັ້ງນີ້ ກໍຂໍຂອບອົກຂອບໃຈນຳບັນດາເຈົ້າສັດທາເພິ່ນເນາະ. ໂອ້ ນີ້ກໍເປັນຄັ້ງຍິ່ງໃຫຍ່ທີ່ວ່າພວກເຮົາໄດ້ ຄັ້ງປະຖົມມະເລີກຂອງຊາດກໍວ່າໄດ້ ທີ່ທາງບ້ານພວກເຮົາໄດ້ຈັດບຸນມະຫາສາມັກຄີຂຶ້ນໃນຄັ້ງນີ້. ໃນນາມຂ້າພະເຈົ້າກໍຂໍຕາງໜ້າແກ່ອົງການປົກຄອງບ້ານສົມບູນຂອງເຮົາ ຂໍຂອບອົກຂອບໃຈນຳບັນດາອອກຕົນຍາດໂຍມທີ່ວ່າໄດ້ເປັນແຮງຈິດແຮງໃຈ ປະກອບສ່ວນມະຫາກະຖິນສາມັກຄີຂອງພວກເຮົາຄັ້ງນີ້ເນາະ. ເອົາ ປັດຈຸບັນນີ້ກໍຂະບວນແຫ່ພວກເຮົາກໍໄດ້ອີກເປັນປະມານ 10 ນາທີ ກໍຈະຮອດສຸມຂົວນ້ຳອູແລ້ວເນາະ. ສະນັ້ນກໍອອກຕົນຍາດໂຍມທຸກຜູ້ ກໍໄດ້ແກ່ໄດ້ ທີ່ມີຈິດໃຈຢາກຕິດຕາມໂມທະນາທານບຸນກອງກະຖິນພວກເຮົາໃນຄັ້ງນີ້ ກໍເຂົ້າມາໂມທະນາໄດ້ເນາະ. ແລ້ວກໍຢູ່ຈອມໄດ້ແກ່ໄດ້ເນາະ ກໍຂໍເຊີນຊວນເຂົ້າມາໄດ້ເນາະ ທີ່ວ່າມີຈິດໃຈຢາກຕິດຕາມໂມທະນາ ເຂົ້າມາແຫ່ງານບຸນມະຫາກະຖິນຂອງພວກເຮົາຄັ້ງນີ້ເນາະ ຂໍເຊີນຊວນເດີ. ເອົາ ຂໍປະຊາສຳພັນຫາບັນດາໜ່ວຍງານປ້ອງກັນຄວາມສະຫງົບເຮົາຢູ່ສຸມຂົວເນາະ ກະກຽມໂບກລົດໂບກລາໄວ້ເນາະ ເພາະວ່າຂະບວນເຮົາກໍໃກ້ໆຈະຮອດສຸມຂົວແລ້ວເນາະ. ສະນັ້ນກໍໃຫ້ປ້ອງກັນຄວາມສະຫງົບເຮົາເນາະ ກະກຽມໄວ້ເນາະ ກະລຸນາໂບກລົດໄວ້ກ່ອນເນາະ ຖ້າຂະບວນແຫ່ຂອງພວກເຮົາໄດ້ ເອົາ ຂໍເຊີນເລີຍເດີ ຂໍເຊີນເລີຍເດີ. ເອົາເນາະ ອາຈານລົດໃຫ້ເນາະ ໄປລະຍະ ພະຍາຍາມ ເພາະວ່າຂະບວນຂອງເຮົາກໍໄດ້ມາຮອດສຸມຂົວເວລານີ້ແລ້ວເນາະ. ເອົາ ໄວ້ ຊ້າໆລົງໜ້ອຍໜຶ່ງເນາະ ຂະບວນເຮົາເນາະ. ເອົາ ຖືວ່າປັດຈຸບັນນີ້ຂະບວນຂອງເຮົາກໍໄດ້ເຄື່ອນຍ້າຍມາຮອດສົມຄວນນຳໝູ່ແລ້ວເນາະ ເພາະຈະກ້າວເຂົ້າສູ່ບ້ານສົມບູນແລ້ວເນາະ. ສະນັ້ນກະບັນດາອອກຕົນຍາດໂຍມທີ່ເຈົ້າໄດ້ແກ່ໄດ້ຜູ້ໄດ້ຍົກຕາມບຸນຂະໜາດ ຂໍເຊີນມາຮ່ວມອະນຸໂມທະນານຳງານບຸນຄອບຄົວໃນຄັ້ງນີ້ໄດ້ເນາະ.